ຄລິບນີ້ກໍຄືຊິມາຕົວຢ່າງວິທີການຊື້ຫຼຽນໃນ Exchange Binance ກໍຄືຊື້ແບບ P2P ນັ້ນເອງ ຫຼືວ່າຊິມາຊື້ເປັນຕົວຢ່າງໃຫ້ທຸກຄົນ ຫຼືວ່າໃຫ້ຫຼາຍໆຄົນທີ່ວ່າຍັງບໍ່ເຄີຍຊື້ ຫຼືວ່າຍັງບໍ່ທັນລະອຽດນີ້ນະ ກໍຄືເບິ່ງນຳກັນນະ. ກໍຄືຫຼັງຈາກທີ່ວ່າເຮົາສະໝັກ Exchange Binance ປຶບ ແລ້ວກໍ KYC ແລ້ວກໍສ້າງ 2FA ປຶບ ເຮົາກໍສາມາດທຸລະກຳຊື້ຂາຍແບບ P2P ໄດ້. ຫຼັງຈາກທີ່ວ່າເຂົ້າມາໜ້ານີ້ປຶບນີ້ນະ ໃຫ້ເຂົ້າໄປບ່ອນນີ້ ແຈນີ້ນະ ກໍຄືຄລິກເຂົ້າໄປປຶບ ແລ້ວກໍເລື່ອນລົງ ມັນຊິເຫັນ P2P ນີ້ນະ. ຫຼັງຈາກນັ້ນກໍຄລິກເຂົ້າ P2P ປຶບ ກໍຄືຈາກນັ້ນມັນກໍຊິເຫັນຮ້ານໃຫ້ເຮົາເລືອກຊື້ໄດ້. ຢ່າງເຊັ່ນນະ ຮ້ານແລກນີ້ນະ ກໍຄືເລດມັນ 24.180 24,180 ກີບຕໍ່ 1 USDT ນະ. ແລ້ວກໍຂັ້ນຕ່ຳ ລິມິດ ແລ້ວກໍສູງສຸດມັນເທົ່າໃດ ທຸກຄົນກໍສາມາດເຊັກໜ້ານີ້ໄດ້ເລີຍ. ເຊິ່ງວ່າ ນະ ທີ່ນີ້ນະ ພອນຊິມາຕົວຢ່າງຊື້ຢູ່ຮ້ານນີ້ນະ ຮ້ານນີ້ ແລ້ວກໍເລດມັນຢູ່ທີ່ 24,190 ແລ້ວກໍຂັ້ນຕ່ຳ 500,000. ດຽວພອນຊິມາຊື້ຢູ່ຮ້ານນີ້. ກ່ອນທີ່ວ່າເຮົາຊິຊື້ກໍກົດ buy ນີ້ເລີຍນະ ກົດ buy ກົດ buy ປຶບ ແລ້ວກໍປ້ອນຈຳນວນເງິນນະ ປ້ອນຈຳນວນເງິນປຶບ ຢ່າງເຊັ່ນ ພອນຊິຊື້ 500,000 ແລ້ວກໍມັນກໍຊິອອກຈຳນວນໃຫ້ເຮົາເບິ່ງ ກໍຄືກໍລະນີທີ່ວ່າຊື້ 500,000 ມັນຊິໄດ້ຢູ່ທີ່ 20.61. ຈາກນັ້ນບ່ອນນີ້ນີ້ນະ ກໍຄືມັນຊິໃຫ້ເລືອກແບບວ່າໃນເຊີງທີ່ວ່າຊຳລະ ຢ່າງເຊັ່ນ ພອນຊິໃຊ້ BC L1 ໃນການຊຳລະ ກໍເລືອກໄດ້ນະ. ຈາກນັ້ນກໍເລືອກກົດນີ້ເລີຍ ກົດຕໍ່ໄປນີ້ເລີຍນະ ກົດບ່ອນ order ນີ້ເລີຍ ກົດປຶບເນາະ ພໍດີວ່າຍັງເລືອກບໍ່ໄດ້ເມື່ອກີ້. ຈາກນັ້ນກໍເລືອກກົດຕໍ່ໄປ ຈາກນັ້ນເຮົາອາດຊິແຊັດຖາມເຈົ້າຂອງຮ້ານຊື້ຂາຍນະ ວ່າພ້ອມບໍ່. ດຽວພອນຊິແຊັດໄປ ດຽວລໍໃຫ້ເຂົາຕອບປຶບ ແລ້ວກໍຊິໂອນເງິນນະ. ກໍຄືຊື້ແບບ P2P ກໍຄືງ່າຍໆເລີຍ. ຫຼັງຈາກທີ່ວ່ານີ້ ເຂົາບອກວ່າພ້ອມ ກໍກົດບ່ອນນີ້ເລີຍ view payment ຕົວນີ້ເລີຍ ກົດປຶບ ຈາກນັ້ນກໍຊິເຫັນຊື່ບັນຊີຂອງເຂົາແມ່ນບໍ່ ແລ້ວກໍເລກບັນຊີ ເຮົາກໍ copy ເລກບັນຊີ ແລ້ວກໍອ່ານຊື່ບັນຊີ ອ່ານຊື່ບັນຊີ ແລ້ວກໍຈື່ ແລ້ວກໍມາໂອນປົກກະຕິນະ ມາໂອນປົກກະຕິ ມາໂອນປົກກະຕິ. ເຊິ່ງວ່າ ນະ ທີ່ນີ້ນີ້ນະ ເຮົາຊື້ຫ້າຫຼຽນ ເອີຍ ຊື້ 500,000 ແມ່ນບໍ່ ກໍໂອນ 500,000. ຊື່ບັນຊີແມ່ນຜູ້ນີ້ແມ່ນບໍ່. ຈາກນັ້ນກໍຄືກໍລະນີທີ່ວ່າເຮົາໂອນປຶບນີ້ນະ ຄຳອະທິບາຍເຮົາໃສ່ຈັ່ງຊີ້ ຫຼືວ່າໃສ່ເປັນຄ່າເຄື່ອງກໍໄດ້. ສະແດງວ່າ ນະ ຕອນນີ້ເຮົາໂອນສຳເລັດແມ່ນບໍ່. ຈາກນັ້ນກະໄປບ່ອນນີ້ ໄປບ່ອນແຊັດນີ້ນະ ແຊັດປຶບ ແລ້ວກະມາສົ່ງຫຼັກຖານຕົວທີ່ວ່າເຮົາໂອນ ຫຼືວ່າສະລິບການໂອນນັ້ນເອງ. ກົດສົ່ງປຶບນີ້ນະ ຈາກນັ້ນກະໄປກົດບ່ອນນີ້ transfer ຕົວນີ້ ທາງເທິງນີ້ນະ ກະກົດປຶບ. ຮອດໜ້ານີ້ນະ ກໍມີແຕ່ລໍນະ ລໍ ກໍເລີຍວ່າຫຼຽນມັນເຂົ້າ ມັນກໍຊິແຈ້ງວ່າເຂົ້າ. ດຽວລໍແປັບ. ຕອນນີ້ກໍຄື ນະ ທີ່ນີ້ສະແດງວ່າເຮົາໂອນເງິນໄປແລ້ວ ກໍມີແຕ່ລໍ ສະແດງວ່າ ນະ ທີ່ນີ້ນະ ສຳເລັດແມ່ນບໍ່? ກໍເລີຍວ່າສຳເລັດ ມັນກໍຊິຂຶ້ນມາຈັ່ງຊີ້ ແຈ້ງວ່າສຳເລັດໃຫ້ເຮົາ. ນີ້ ຄືສະແດງວ່າສຳເລັດ. ຈາກນັ້ນເຮົາກໍສາມາດເຊັກເບິ່ງໄດ້. ສະແດງວ່າມັນແຈ້ງມາແມ່ນບໍ່? P2P buy 20.66 ສະແດງວ່າ complete ສະແດງວ່າສຳເລັດ. ອັນນີ້ກໍຄືຊິເປັນຈຳນວນຫຼຽນຂອງເຮົານະ ກໍປະມານນີ້ທຸກຄົນ. ວິທີການຊື້ແບບ P2P ໃນ Exchange Binance. ຫຼັງຈາກທີ່ວ່າເຮົາຊື້ປຶບນີ້ນະ ເຮົາກໍສາມາດໂອນເຂົ້າເປັນພວກ ແພລດຟອມເທຣດອີ່ຫຍັງຕ່າງໆໄດ້ນະ. ດຽວຄລິບຕໍ່ໄປ ດຽວພອນຊິມາເຮັດຄລິບໂອນຈາກ Binance ຫາ FT ນະ ເພາະວ່າ Binary Option ນີ້ນະ ພອນກະເທຣດແພລດຟອມ FT ດຽວຕິດຕາມ.